ເອີຍ ມາແລ້ວເດີ ໄດ້ດອງມາແລ້ວ. ຕິບເຂົ້ານ້ອຍໆນີ້ບໍ່? ນ້ອຍໆນີ້ແຫຼະ. ເອົາມາຫຍັງນ້ອຍແທ້ນີ້? ເອົາເມືອ ຊ່ຳຊິເອົາມາຊ່ຳນີ້ນະ ບໍ່ຕ້ອງເອົາມາ. ໄຫ້ບໍ່ແຮງເລີຍ ເວົ້າຫຍອກເດີພີ່ນ້ອງເດີ. ລາວວ່າມື້ໜ້າບໍ່ໄດ້ວ່າຊິເອົາມາ. ນີ້ເຂົ້າກ້ອງ ຢູ່ບ້ານເມືອງສວຍ. ບໍ່ ໄດ້ແລ້ວ ເອົາໂລດຕອນກິນ ອ້າຍຊິຈົບແລ້ວ. ເອົ້າ ນີ້ 22 ນາທີແລ້ວນີ້. ເອົາແມ່ໄປ ຕອນລູກແມ່ເສຍຄືກັນ. ເອີ ບໍ່ແລ້ວກໍ ຄັນມັນລົ້ນກໍບໍ່ໄດ້ແຕ່ງທອງເອົາມາອີກ. ສອງຄົນເພິ່ນເນາະ ກອດແກດ ກອດແກດຢູ່. ຄືອັນເຮືອນນ້ອງອູນ້ອງອີກໍຄືປຶ້ງແນວນີ້ກັນບໍ່ ພໍ່ຊ່າງ? ແມ່ນ ຄືຫາກຄົນລະແບບມຸມ ຄົນລະມຸມ. ເອີ ເພິ່ນກໍ່ອ້ອມເບິດ ອ້ອມເຮືອນ. ບໍ່ ອັນນີ້ມັນນີ້ນະ. ແມ່ນໆ. ເອີ ແບບຊົງດຽວກັນເລີຍໂຕນີ້ເນາະ. ເອີ ຄັນວ່າເຮົາໃຊ້ຄືຈຸດໃຈກາງ ມັນບໍ່ຊົງເລີຍ. ພຸ້ນແຫຼະ ເທົ່າເຮົາຕີເພດານພຸ້ນແຫຼະພີ່ນ້ອງເນາະ ຈັ່ງບໍ່ເຫັນ ເບິ່ງມັນ. ເອົາ ພຸ້ນລະ ຖ້າລໍເບິ່ງລໍຊົມແບບມັນແລ້ວພຸ້ນລະ ຈັ່ງຊິຮູ້ວ່າງາມຫຼືຂີ້ຮ້າຍກະພີ່ນ້ອງເນາະ ເພາະວ່າຄືກັນກັບຄົນລະ ຍັງແຕ່ງໜ້າແຕ່ງຕາບໍ່ແລ້ວ ມັນກະຄືລືດຄືລີດແດ່ເປັນທຳມະດາແຫຼະ. ຈັ່ງໃດນ້ອຍ ຊ່ວຍໜ້າຢູ່ບໍ່ມື້ນີ້? ຫັ້ນນາເນາະ. ເອົ້າ ສະບາຍດີເດີແມ່. ສະບາຍດີ. ໂດຍເນາະ. ໂອ້ ບໍ່ສຸກຢູ່ເວີຍເນາະ. ເອົ້າ ສະບາຍດີເດີເນາະ. ສະບາຍດີ. ເຈປາໝໍ້ ເຈປາໝໍ້. ເອີ ຜັກນະ ເອົາລົງມາໄລ່ໆກັນໂລດ ຜັກນະ ຜັກ. ມາໂລດລະ. ເອີ ເພາະວ່າເສັ້ນນຳຫຼັງ ເສັ້ນ ເສັ້ນນຳຫຼັງແລ້ວ ແຕ່ວ່າໜ້າໝູຂ້ອຍນີ້ເຫັນບໍ່ງາມ. ເອົ້າ ມັນອັນຕິດກັນເດ້ ມັນຍັງເປັນກ້ອນນີ້ນະ. ເອີ ອັນນັ້ນຄືຍັງໃນໝູແຊ່ ໄຄແນ່ ແຕ່ມັນບາງພີ່ນ້ອງເນາະ. ບາງຢູ່ ແຕ່ມັນກໍເປັນກ້ອນແບບນີ້. ເອົ້າ ແນວມັນເລີຍ ມັນແຂງບໍ່ເນາະ. ໝູດິບມັນຫົວ ອັນນີ້ໝູເນາະ. ຍັງບໍ່ໄດ້ສຸກ ເອົານ້ຳກິນໃຫ້ແດ່. ຕໍ່ໄປເອົານ້ຳກິນບໍ່? ໂຕນີ້ຍັງແດງ. ອ້າວ ນ້ຳມັນກໍສຸກວ່າ ບໍ່ແມ່ນເຮົາຊິປຸງເນາະ. ຢ່າເວົ້າກົວ ກິນລວກຄືຊິແຊບເນາະ. ເຮົາເຮັດລວກ ເຮົາຢູ່ຖ້າອັນນີ້ສຸກກ່ອນໜ້ອຍໜຶ່ງນີ້ນະ ໃຫ້ມັນເຊົາແດງກ່ອນ. ຜັກລົງມາມັນກໍຫຍຸ້ງເດີ ນ້ຳຮ້ອນນະ. ໄຂ່ເດ້ ສະບໍ່ໄດ້ຕີຊະບໍ່? ຜັກໃກ້ຊິປຸງພຸ້ນແຫຼະ. ບໍ່ ຢ້ານວ່າ ຢ້ານວ່າ ມັນກໍເປັນໄຂ່ຄົນໄຂ່ກິນຢູ່ ເປັນໄຂ່ຕົ້ມຊິມັນນະ. ເອີ ໄຟເຮົາບໍ່ໃຫຍ່ພີ່ນ້ອງເນາະ ມັນໄໝ້ກໍໄໝ້ຍາມຝົນພີ່ນ້ອງເອີຍ ມັນກໍແບບນີ້ແຫຼະ ເອົາໄໝ້ຍາມຝົນວະ. ໂອ້ ບໍ່ຮ້ອນກໍບໍ່ປຽກແລ້ວ ອັນ ເບິ່ງໆ ລອງຮີດໃຫ້ FC ເພິ່ນເບິ່ງໜ້ອຍ. ເອີ ບໍ່ ລຸກ ລຸກ ລຸກຈັບດີ ລຸກຈັບດີ. ເອີ ຮີດອອກ ຮີດອອກ ເບິ່ງພີ່ນ້ອງ ບໍ່ຮ້ອນກໍບໍ່ແປກແລ້ວເນາະ. ແພ້ຢາງກັນຝົນບໍ່? ໂອ້ຍ ເອົາບາດນີ້ແຫຼະ ບາດນີ້ ໂອ້ຍເນາະ ບໍ່ໄດ້ໃຫ້ເມຍຊື້ມາໃສ່. ເອົາເນາະ ຂ້ອຍຊື້ອັນເສື້ອຕົວດຽວ ດຽວແກະອອກມາໄດ້ຕອນກິນເຂົ້າເນາະເອີຍ ເນາະ ກິ່ນມັນອອກມານີ້ ປ້າ ເອີ ຫງາຍຫຼັງນີ້. ເຄີຍໃສ່ຕອນໂອພີແບບອາກາດຮ້ອນ ສົ້ມຕົວເອງ ແບບ ໂອ້ ສົ້ມ ໂອ້ ຂອງ ກິນເຫື່ອ ກິນ ເຫື່ອມັນບໍ່ໄດ້ໄປໃສ ເພາະມັນບໍ່ໄດ້ຊຶມຄືເສື້ອໃດ ມັນຊິຢູ່ນຳອັນເສື້ອທາງໃນເຮົາແຫຼະ ຂຶ້ນແຮງ. ອ້າຍວ່າ ເວົ້າຂໍອະນຸຍາດເດີ ບໍ່ແມ່ນດູຖູກຈັ່ງຊີ້ດອກ ແຕ່ວ່າຄົນມັນຂາວນີ້ ບໍ່ເຖິງຂັ້ນຊິເຮັດຊ່ຳນີ້ນະເຮີ້ຍ. ອ້າວ ຢາກງາມເນາະ ເຮົາບໍ່ຮັກສາ ບໍ່ ແບບມັນອົບແຫຼະ ອ້າຍວ່າແບບພໍມັນມາຖືກອາກາດ ພໍຖືກເກົ່າເຊວຜິວເຮົາ ມັນຊ່ຳນີ້ເດ້ ມັນກໍວຶບມາຄືເກົ່າ. ຊະວ່າ ເອີ ສີດຜິວຂາວບໍ່ ກິນຄໍລາເຈນນູ້ນນີ້ນັ້ນບໍ່ນັ້ນ ອ້າຍເຊື່ອຢູ່. ລາບູລີເຮົາ ບໍ່ແມ່ນວ່າບູລີນະ ແບບອ້າຍນະ ແບບວ່າຢ້ານວ່າອັນນີ້ແຫຼະ ເຮົາໃສ່ຜູ້ດີແບບເກັບກັກເຫື່ອແບບນີ້ເຊື່ອນະ. ແຕ່ວ່າ ເອີ ໄປສີດຜິວບໍ່ ແບບກິນຢານູ້ນນີ້ນັ້ນບໍ່ນັ້ນ ຍັງວ່າມັນເຂົ້າກະແສເລືອດເຮົາ ຫຼືວ່າແບບມັນເຂົ້າເຊວຜິວເຊວຫຍັງເຮົາຊີ້ນະ. ນີ້ຊ່ອງມັນຊິເຄັມເຫື່ອຕື່ມຊະ ບັດມາຖືກອາກາດ ຖືກແດດໂດນແຮງ ຊ່ອງຊິໝາດດຳເຂົ້າຄືເກົ່າຊະ. ເວົ້າ ສາມີນີ້ເດ້ລະ ບໍ່? ຄືວ່າເວົ້າ ໂອ້ຍ ນ້ຳນ້ອຍ ນ້ຳ ນ້ຳ ນ້ຳຂາດ. ເຫ່ຍກໍຢ່າມັນ ເລັກໆນ້ອຍໆ ປັນເພິ່ນກິນນຳ. ວ່າມັນນ້ຳມັນຊິລົງອີກແລ້ວ ນ້ຳມັນຊິລົງອີກແລ້ວ. ໂອ້ຍ ແຮງເດ້ບັດນີ້ນະ. ແຮງກໍເອົາຜັກລົງໄວ້ ກໍແລ່ນເຂົ້າຮົ່ມກ່ອນແລ້ວເຮີ້ຍເນາະ. ມັນຫຼາຍໂພດກໍບໍ່ໃສ່ກໍໄດ້ ນ້ອຍ. ກັນເປັນຫ່ວງເນາະ. ນັ້ນແລ້ວທີ່ເອີ້ນໃສ່ ເອີ້ນໃສ່ນະ. ໂອ້ຍ ເອົາລົງໃຫ້ມັນແລ້ວ ແລ້ວຂຶ້ນໄວ້ ປົບກ່ອນເດີ. ເອົາ ໂອ້ ປົບແລ້ວ ມັນໂຕເປັນແມ່ຄົວເນາະ. ພຸ້ນ ພາກັນເຮັດແລ້ວພີ່ນ້ອງເອີຍ. ກຶດ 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 ກຶດ. ປາ ຢູ່ທາງຂຶ້ນມານີ້ແຮງບໍ່ໄດ້ເວົ້າ ທາງຂຶ້ນມາຮະ. ໂອ້ ຝົນມາອີກແລ້ວ ຝົນມາອີກແລ້ວ. ເອົາ ພີ່ນ້ອງເອີຍເນາະ ມັນກໍຊິເບິດລະ. ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ທຸກຄົນ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ມາພົບມາເຈີ ຕອນນີ້ກະທ່າມກາງສາຍຝົນແລ້ວບາດນີ້. ນ້ອຍໆກໍເປັນຄືມື້ນັ້ນແຫຼະ ສຽງຝົນຟັງໜ້າບໍ່ໄດ້ຍິນຫຼັງແລ້ວພີ່ນ້ອງເນາະ. ພຸ້ນນະ ປາດ ວ່າ ປູນເຮົາຍັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ກໍ່ສ້າງ ປູນນີ້ເອົາເພີ່ມອີກຈັກສອບ? ບໍ່ ມັນຈັ່ງຊິໄດ້ແບບວ່າ ມັນຈັ່ງບໍ່ຂາດຊ່ວງເຈົ້ານະ ຢ້ານວ່າເພື່ອເບົາລີລາວຂຶ້ນມາຫຍັງ ລາວຊິໄດ້ປະສານງານບອກ. ເອົາ 20 ກໍພໍບໍ່? ເອົາຈັກໂຕໜຶ່ງອີກຊີ້ເນາະ. ແມ່ນ ໂຕໜຶ່ງກັບຊາຍ ຊາຍລົດໜຶ່ງ ໂຕໜຶ່ງ. ເພາະວ່ານີ້ກໍຊິເບິດໂຕໜຶ່ງຢູ່ເດ້ເນາະ. ແມ່ນ ເວົ້າແລ້ວກໍເອົາອີກໂຕໜຶ່ງ ແມ່ນ ຊາຍລົດໜຶ່ງ. ແມ່ນ ເພາະວ່າລອບຂ້າງໃນນີ້ກໍມັນຍັງແຕ່ສອງຫ້ອງ ກໍຊິເຫຼືອກໍບໍ່ຫຼາຍນະ. ບັດຂ້າງນອກອີກເດ້ເນາະ. ແມ່ນ ໂອເຄ ໂອເຄ ເພາະເຮົາຊິໄດ້ບອກລາວນື້ນໆຊີ້ນະ. ແມ່ນໆ ອ້າຍເພິ່ນກໍມີຫຼາຍວຽກຫຼາຍທາງໄປໄດ໋ພີ່ນ້ອງເນາະ. ມັນຫຼາຍວຽກຫຼາຍທາງໄປ ເຮົາຕ້ອງບອກນື້ນໆໄວ້ຊີ້ນະ. ເພາະຊາຍກໍຍັງທັນຢູ່ດອກ ມື້ນີ້ສອງມື້ນະ ແຕ່ວ່າເຮົາກໍລ່ວງກັນໄວ້ກ່ອນ ງ່າຍ. ຄືປູນລາວກໍບໍ່ເບິດດອກມື້ນີ້ ເບິດບໍ່ ມື້ລະສາມສອບ? ປານນັ້ນແຫຼະ. ສອງສອບປາຍ ຫຼາຍສາມສອບ. ມັນພຽງ ມັນບໍ່ພຽງ. ມັນບໍ່ ອັນນັ້ນພຽງກໍເບິດຫຼາຍ. ນີ້ ມີຫ້ອງນີ້ນະ ໂຫດກວ່າໝູ່ເນາະ. ແມ່ນ ນີ້ດ້ານຫຼັງ ມັນແບບ ມັນຢາກໄດ້ເຕີມປູນຫຼາຍຢູ່ ວັບແຮງນະ ວັບມັນດຸ້ງ ໂຊນນະ ບ່ອນໃດມັນໂຊນກໍໃສ່ໜາ ບັດຊິໂຍດອີກແລ້ວ. ຂຶ້ນໄວ້ໄດ້ເຫັນບໍ່? ຂຶ້ນຍັງບໍ່ໄດ້. ເພາະວ່າເຮົາຊິເປິະໆໃສ່ໜາໆ ມັນກໍຊິຍ້ວຍອີກ. ປະໄວ້ມັນປູນແຂງຊະກ່ອນ. ບໍ່ແມ່ນວ່າຢ້ານປຽກເດ້ພີ່ນ້ອງ ຢ້ານໄມ້ລະຕຸຍ ທີ່ວ່າບໍ່ກ້າອອກຝົນນະ ໄມ້ມັນບໍ່ໄດ້ກັນນ້ຳພໍຜະລຶກເດ້ໄມ້. ໜຶ່ງ ສອງ ສາມ ເບິ່ງຊິຄຸມໄຟໃສ່ໃຫ້. ໂອ້ ມາ ດັງໃສ່ໜ້ອຍ ເບື່ອໃດມັນຫາດໄຟນະ. ນ້ຳຮ້ອນ ເຮົາໂພດໄປເອົາຜັກລວກ ແລ້ວກໍຊຸບຜັກລວກນະ. ໂອ້ຍ ມັນຮອດຄິວພຸ້ນແລ້ວ. ໄຟບໍ່ລຸກວ່າ ເພິ່ນຜູ້ເຖົ້າຜູ້ແກ່ເພິ່ນເວົ້າ ແກງເຫັດຫາດໄຟນີ້ ລີ້ນຕັ້ງ. ຮຽບຮ້ອຍແລ້ວລະຫວານ້ອຍ ໄຮ່ນາຕາກ້າ. ໂອເຄຈ້ະ ແມ່ລາວກໍມີເວລາຫາເຫັດແລ້ວ ລາວກໍບັດ ວ່າຊິມາ ວ່າຊິແກງໜໍ່ໄມ້ ຍັງບໍ່ເຫັນ. ບໍ່ ລາວກໍເພື່ຢ່າງອອກມາເນາະ. ແລ້ວລາວກຳລັງໄດ້ໃຊ້ຊີວິດມາໄປທ່ຽວຂອງເພິ່ນ. ເຫັນແລ້ວຄ່ະ. ແຕ່ກໍບາບເນາະ. ບໍ່ເຫັນ 15 ມື້. ຫຍັງກໍຊື່ລາວແນວໃດກໍ ລຸນຫຍັງກໍ ໄປນັກເຮັດນັກຂ່າວ ຮາລຸນບໍ່? ໂອ້ຍ ພີ່ນ້ອງເນາະ ຢູທູບເບີຊື່ດັງທາງຝັ່ງໄທ ຫຼືວ່າເພິ່ນທ່ຽວຫຼາຍໆປະເທດ. ຮາລຸນໂຊໂລ. ຂໍອະນຸຍາດ ຢູທູບເບີເດີນທາງ ຂໍອະນຸຍາດຫຼາຍໆ ພີ່ນ້ອງເນາະ ເພິ່ນກໍໄປຈົບ. ເຮົາກໍຕິດຕາມເພິ່ນກໍຕັ້ງແຕ່ຕອນທີ່ເພິ່ນເລົ່າວິຖີຊີວິດ ຕອນທີ່ຍັງ ເພິ່ນກໍໄປຈົບຢູ່ຄລິບສຸດທ້າຍ ຫຼືວ່າໄປແລ່ງສຸດທ້າຍກໍຄືຈໍເຈຍບໍ່? ແມ່ນ ເພິ່ນມີຄວາມຝັນວ່າຢາກໄປທ່ຽວທາງໂລກຫັ້ນນະ ແລ້ວກໍໄດ້ໄປສົມໃຈ ແຕ່ບໍ່ທັນໄດ້ດົນເນາະ ຫາກໍດັງມາ. ໂອ້ ຄລິບລາວແຕ່ລະຄລິບທີ່ລາວໄປທ່ຽວຫັ້ນນີ້ນັ້ນ ໄປປະມານ ໂອ້ ຫຼາຍລ້ານເລີຍເດ້ພີ່ນ້ອງເນາະ ຖືວ່າກໍເບິ່ງລາວຢູ່ ເບິ່ງຢູ່ ໂອ້ ສະແດງຄວາມເສຍມົກເສຍໃຈນຳ. ເພິ່ນໄດ້ໄປຫຼິ້ນໄປທ່ຽວ ຈັ່ງໃດພີ່ນ້ອງເອີຍ ກໍຍັງບໍ່ຮູ້ສາເຫດເລີຍນະ ວ່າເປັນຈັ່ງໃດຈັ່ງໃດ. ໃຊ້ນ້ອຍມີດນະ ເອົາມາໄດ້ແມ່ ນ້ອຍວ່າຊິເອົາເສັ້ນລົງ ມັນບໍ່ໄດ້ຫັ່ນອີກ ພໍແຮງແລ້ວ. ຫັ່ນ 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 ມັນພົດແລ້ວບາດນີ້ນະ ມຶງນີ້ ໄງໝໍ້ຢູ່ໃນງືງແລ້ວ ຮຽບຮ້ອຍແລ້ວບາດນີ້ໄດ໋ ບາດໄຟມັນລຸກນີ້ວ່າຢູ່. ໃສ່ເລີຍບໍ່? ໄວ້ໄດ້ ພໍຊ່າງລາວສາບເຮືອນບ້ຽວນີ້ ໂທດລາວບໍ່ໄດ້ເດ້ ລາວບໍ່ໄດ້ກິນເຂົ້າ ລາວໄດ້ກິນເຂົ້າກັບຜັກຕິວ ນີ້ພົດແຫຼະ ພຸ້ນ ພຸ້ນ ຫັ່ນ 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 ຫັ່ນໃສ່ນີ້ ນັ້ນແຫຼະ ຂາດສາວເບວ ນ້ອງນິວ ເບົາລີ ເບົາໄລ ພີ່ນ້ອງເນາະ ເບົາຫວຽດ ຜູ້ທີ່ເຄີຍຂຶ້ນມາປະຈຳຢູ່ນີ້ ອ້າຍຍາວ ອັນນີ້ໄປສົ່ງທີມງານ ໄປສົ່ງທີມງານລາວໃຕ້. ວ່າຖ້າປຶກສາກັບເອື້ອຍເຈົ້າກ່ອນ. ແມ່ນລະ. ບໍ່ເດັດຂາດນຳອ້າຍເດ້ ອ້າຍກໍຢ້ານຕາຂຽວຄືກັນ. ເອົາລົງ ເອົາລົງໝົດແລ້ວ. ເຫັນບໍ່ ເພິ່ນຮ້າຍອ້າຍບໍ່ຖືເຄື່ອງຊ່ອຍ ແນວຍັງຊິມາເອົາຢູ່ເນາະ ອຸກລຸກລຸກຕັ້ງໄປເລີຍ. ເອົາ ມາອີກແລ້ວ ປຶບ ມາໄວ້ ມັນຢູ່ພື້ນພົດແລ້ວນີ້ ບໍ່ຍາກເດ້ນີ້. ເອົາມາເລີຍ ໃສ່. ທຳໄມຕຸຍກໍແມ່ນຕຸຍຄລິບນີ້ແຫຼະພີ່ນ້ອງເອີຍ. ສູດນີ້ຄືສູດເມຍຂ້ອຍເອງ. ປິດເລີຍ. ປິດ ຮອບສຸດທ້າຍ ປົບອີກກ່ອນ ແມ່ນໄມ້ຕຸຍພີ່ນ້ອງເອີຍ. ລ້າງມືເດີຊ່າງເດີ ຮຽບຮ້ອຍເດີ. ເຮືອນນ້ອງອູນ້ອງອີເບິດຈັກລູກເຖາະ ພໍ່ຊ່າງ? ເຮືອນນ້ອງອູນ້ອງອີເບິດຈັກລູກ? ປູນ ເບິດຈັກໂຕນນະ? ໜ້າຈະບໍ່ຮອດດອກ ເຮົາບໍ່ຮອດດອກ. ເພາະວ່າຍັງບໍ່ໂບກເດ້ເນາະ. ແມ່ນ. ຄືອັນມື້ກ່ອນນະໂຕໜຶ່ງແມ່ນບໍ່? ປະມານ ແມ່ນ. ອັນນີ້ໂຕໜຶ່ງກໍຍັງຢາກເບິດເລີຍ ຍັງອີກຫ້ອງນີ້ອີກ ໂອ້ຍ ເອົາອີກໂຕໜຶ່ງພຸ້ນ. ແມ່ນ. ອີກໂຕໜຶ່ງເນາະ. ມັນເຫຼືອໄວ້ເພິ່ນເຮັດຫ້ອງນ້ຳ. ມັນບໍ່ເຫຼືອ ຄືເຕີມ. ພື້ນມັນນີ້ກໍຊະວ່າ ພວກມັນຍັງຊຸ່ມຊີ້ນັ້ນ ແຕ່ວ່ານີ້ກໍ ໂອ້ຍ ໃຫ້ຄ່າເອັມຫຼອກເອັມຮ້ອຍ ພໍທາງລະເພີ່ມເລັກນ້ອຍ ແລ້ວກໍເກ່ຍປັບໃຫ້ໃໝ່ດີກວ່າ ພຽງຄິດຢູ່ຈັກແລ້ວ. ຂອງນັ້ນໂກນແຮງ ຄວາມຊຸ່ມ ໂກນນີ້ແຫຼະນະ ນ້ຳອ່າງເລີງຢູ່. ປະທານ ສັງກະສີນຳແລ້ວເບິ່ງໃຫ້ແດ່ເດີ. ເຫັນ FC ເພິ່ນວ່າບັດຍາມພໍ່ຊ່າງຂຶ້ນໄປນັ້ນ ໃຫ້ເພິ່ນເບິ່ງໃຫ້ແດ່ ມັນຮົ່ວບ່ອນເຫຼັກກະປູບໍ່ ຫຼືວ່າຮົ່ວນຳລອນມັນ? ເພາະວ່າມັນຖືກແດດຖືກຫຍັງ ຢາງເຫຼັກກະປູມັນນະ ມັນເສື່ອມສະພາບ ມັນກະຮົ່ວເປັນທຳມະດາ. ແຕ່ກ່ອນໆນະ ມັນກະບໍ່ທັນຮົ່ວແລ້ວ ບາງທີໄມ້ມັນຍັງບໍ່ທັນຫ່ຽວ ຢາງເຫຼັກກະປູມັນຍັງບໍ່ທັນເສື່ອມສະພາບເນາະ. ມັນກະແນວມັນແຫຼະພີ່ນ້ອງເນາະ ມັນກະຕາມອາຍຸໄຂມັນແຫຼະ. ໄດ້ແລ້ວບໍ່? ຍັງຢູ່. ຢ້ານຫູອື້ນະເບິ່ງເນາະ. ຫູອື້ ຈະເບິ່ງແນ່ນະ ໄຂ່ຍັງອ່ອນເປັນວຸ້ນຢູ່. ເອີ ນ້ອຍ ບໍ່ມີຕຽງນັ່ງນ້ອຍເນາະ. ໄມ້ເພິ່ນກໍໄດ້ ໂອ້ ໄມ້ອ້ອຍພື້ນກໍເອົາຕຽງ ບໍ່ແມ່ນວ່າຄົນອື່ນຄົນໄກເດີ ໝາກຕຽງຢູ່ນີ້ ເຈົ້າ ເຈົ້າ ພໍ່ເອົາມາແປງ ລູກເປັນຜູ້ ເອີ ແລ້ວວ່າພໍ່ເປັນຜູ້ແປງວະ ລູກເປັນຜູ້ຮັກມາດັງໄຟ ຄັກອີ່ຫຼີ. ຮະ ເວົ້າແບບພາສາບ້ານໆເຮົາ ແບບຄືຮ້າຍລູກຮ້າຍເຕົ້າກະ ຂວງເນາະ ຂວງ. ເອົ້າ ແມ່ບອກວ່າໃຫ້ຕື່ນເດີ ລູກເຊົ້າ ຂ້ອຍກໍລຸກຕັ້ງແຕ່ 2 ໂມງເຊົ້າ. ຜູ້ເຖົ້າຜູ້ໃຫຍ່ເພິ່ນເວົ້າວ່າ ຄົນຈັງໄລໄຟໄໝ້ ເພິ່ນເວົ້າຕະກີ້ນະ ເອີ ຢູ່ບໍ່ເປັນຊີ້ນະ ຈັງໄລໄຟໄໝ້. ເອີ ເດັກນ້ອຍເດ້ ເພິ່ນມັກໃຫ້ລຸກໄປເຂົ້າແຕ່ເດິກເນາະ ໄປກະເດິກໂລດແລ້ວ ແຕ່ 2 ໂມງເຊົ້າ. ມັນພະໂລຢູ່ ບອກເຫັນແນວໜຶ່ງ ເອົ້າ ເຊົ້າຫຼາຍກໍບໍ່ດີເດ້ເນາະ ວ່າ ເພື່ອແຈ້ງເຂົາກະດັງໝົດວ່າ ເຮົາພຸດພະໂລ ໄຟກາຍກົ້ນຂີ້ໝໍໄປ. ມັນລົມເນາະ ເດ້ ເພິ່ນອອກຢູ່ ຊິໄດ້ກິນນະ ມັນພົດແຈພຸ້ນນະ ມັນກະ ແຈນີ້ມັນກະ ແທ້ຈິງນະ ມັນກະພົດຢູ່ພື້ນ. ໂອ້ ມັນເບິ່ງແນ່ເຕັມໝໍ້ເນາະ ມັນຈະຊິພົດຈັ່ງໃດ ກິນຈົນບໍ່ໄດ້ບາດນີ້ ເຊື່ອໂລດບາດນີ້ ບໍ່ເບິດດອກ. ມື້ກ່ອນນັ້ນມີຈັກຄົນວະ? ເປັນຍັງຢູ່ບໍ່ຢາກເບິດເນາະ ເອີ ຫົກເຈັດຄົນ. ບໍ່ຊ່າງ ໂອ້ ມື້ນັ້ນມາເກືອບຈະຄົບເດ້ມື້ນັ້ນ. ຕອນຖົງດຽວກັບຜັກ ອັນຢ່າງລະມັດນີ້ເດ້. ໂອ້ ຜັກບົ້ງເນາະ ຜັກບົ້ງ. ອືມ ຊີ້ນຫາອັນໜຶ່ງເນາະ. ອືມ ແລ້ວກໍມັນມີລູກຊີ້ນບາດນີ້ນະ ມີລູກຊີ້ນປາ ເນາະ ລູກຊີ້ນຖົງໜຶ່ງ ໂອ້. ແລ້ວມີຜັກ ອືມ ຕົ້ມວ່າໄງນີ້ ໂຈມ ໃຊ້ຄຳວ່າໂຈມ. ໂອ້ ກິນ ຜັກບົ້ງເນາະ ກິນຈົນເຕັມໝາກໄຜມັນກັນເດ້ມື້ນີ້ກະ ເກືອບບໍ່ໝົດ. ເອະ ບ່າວນິວກໍບໍ່ມາ. ເຮັດໂພດເລີຍ. ບໍ່ຄິດຮອດບໍ່? ຮະ ແອະ ເບິ່ງຢູ່ບໍ່? ເບິ່ງຢູ່ບໍ່? ເຫັນຢູ່ບໍ່? ເພິ່ນມີຄູ່ຈິ້ນໃໝ່ໄດ໋. ແມ່ນ ໄປແລ້ວ ໂອ້ ປອບນ້ອງເພິ່ນແດ່ ປອບນ້ອງເພິ່ນແດ່ ໂອ້ ຕາຍແລ້ວ. ພາໄປຈູດເຮືອນ ບໍ່ເນາະ ບໍ່ຢອກ. ສົ່ງເສີມກັນດີເນາະ. ອືມ ໄວ້ເຮັດໄດ້ຊະ ຂ້ອຍຈະຈູດນ້ອງຂ້ອຍເນາະ. ຖ້າບໍ່ໃຫ້ກໍໄຜກັນຊິຈູດໂປຣຕີນ. ໂອ້ຍ ດີ ໂອ້ຍ ກິນແຊບບໍ່ເນາະ? ໂອ້ ກິນລ້ອນບໍ່ແຊບແລ້ວບາດ. ແຊບແລ້ວ ກິນຄືໜັກແລ້ວບາດນີ້ຕິ. ໄດ້ ບັດນີ້ເຂົາໄປກິນໃໝ່ແລ້ວ. ບໍ່ ອ້າຍກໍເວົ້າຫຍອກຊື່ໆ ເອົາ ກໍເຫັນ ເອີ ເພິ່ນໄປຖ່າຍຄລິບຊື່ໆ ກໍນີ້ຊື່ດອກ. ເບິ່ງຫາຈັ່ງສຸກບໍ່ສຸກນະ ຈຳອື້ກໍຊິອື້ກ່ອນໝູ່ມາ. ເອົາຄົນບໍ່ວ່າຊິ ອືມ ຊິເອົາລົງໝໍ້ແບບນີ້ເລີຍບໍ່? ບໍ່ແລ້ວ ໄປໃສ່ຖ້ວຍເນາະ ນ້ອຍເນາະ. ຖ້ວຍໃຜຖ້ວຍມັນແຈ່ວ. ອືມ ອັນນີ້ເພິ່ນກໍ ມື້ນັ້ນ ໂອ້ ໃສ່ຂະໜໍຖົງໜຶ່ງເນາະນ້ອຍ. ຂ້ອຍວ່າເຈົ້າຂະໜໍເຈົ້າກໍບໍ່ຊື້. ນົວ ໂອ້ ຄັກເລີຍ. ເຈົ້າລືມມື້ເຈົ້າແນວໃດ? ໄມ້ຖູກໍບໍ່ມີ. ອືມ ໄມ້ຖູບໍ່ມີເດ້ ເກືອແປ້ງນົວເຮົາມີຢູ່ ຫາສະເພາະນ້ຳນົວ. ປຸງເລີຍ ຜັກເປື່ອຍແລ້ວ. ອືມ ພໍແລ້ວບາດນີ້. ໂອ້ ເກັ່ງແທ້ເວີຍ. ອືມ ເອີ ໃສ່ພໍມັນ ນ້ຳຊຸບມັນນົວແຫຼະ. ແລ້ວກໍສຸກີ້ເຮົາພີ່ເດີ ນີ້ນ້ຳດີນົວ. ໃສ່ອັນນີ້ແຫຼະ ໃຫ້ມັນເປື່ອຍ. ອືມ ບອກເອົາເດີ ໃຫ້ເບິດອາຫານ ເນາະ. ຍັງບໍ່ຢາກແກງຂ້ອຍ. ພໍ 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 ພໍແລ້ວ ຕອນນີ້ກໍຫຼົ່ນຢູ່ອີກແລ້ວ. ບໍ່ ເວລາບວດນະ. ບໍ່ແມ່ນແຖອື່ນແຕ່ວ່າເນາະ ອືມ ແຖຜົມ ແຖຂົນແຂ້ງ ຂົນຄິ້ວນີ້ເດ້. ບໍ່ ໃສ່ອີກ ມັນຈາງນ້ຳຜັກ. ໃສ່ຫຼາຍເລີຍຊິ. ເອີ ບໍ່ເຄັມ ລະດັບ ລະດັບປະລະອາຈານ. ອ່ະ ຈັບ ຈັບ. ອືມ ອັນນີ້ກໍໃສ່ນ້ຳມັນໜ້ອຍໜຶ່ງ ພໍມັນນົວ. ໂອ້ ເຫັນວ່າເຮັດມື້ນັ້ນກໍຖຽງກັນຫຼາຍເຕີບ. ພໍແລ້ວ. ອືມ ແລ້ວກໍໃສ່ຖ້ວຍນຳ ແລ້ວນີ້ກໍຈິ້ມ. ມາເດີ ພໍ່ຊ່າງເດີ. ບໍລິການຕົວເອງ. ສີສັນເລີ່ມມາແລ້ວພີ່ນ້ອງເນາະ. ເອີ ນີ້ແຫຼະ ຢູ່ນີ້ແຫຼະບາດນີ້. ເອົາສາດມາປຸ້ນໄວ້. ອືມ ເອີ ໄປເອົາສາດນ້ອຍ ໄປ ໄປ. ບ່ວງນ້ອຍເຮົາກິນໝີ່ບໍ່ນະ ຊິບໍ່ລະວະ. ຈັ່ງຫວະ. ໄມ້ຖູເຮົາກໍໄມ້ອັນ ຈັກໄຟຄືເຄີຍເຮັດເອົາແຫຼະ ໄມ້ເທີນເນາະ ພາກັນເຮັດກັບລຸງນ້ອຍຕອນນັ້ນ. ນີ້ບັດຂັດໂດນເຫຼື້ອມມາກໆ ບາດເນາະ. ແມ່ນ ຕອນຕິດເຂົາບອກແລ້ວໄມ້. ຄັກຢູ່ ສ່ຳນີ້ແຫຼະ ເຮັດຈັ່ງໃດຊະ ສົມບໍ່ມີຟືນບໍ່ມີໄຟຫັ້ນແຫຼະ ເຮັດຕາມທີ່ເຮົາເຮັດໄດ້ນີ້ແຫຼະ ສຸດສີມືໃຜມັນໃຜຕໍ່. ມາຫຍັງ? ບໍ່ ມາແລ້ວບໍ່? ຊ່າງເອີຍ ມາແລ້ວເດີ ໄດ້ດອງມາແລ້ວ. ຕິບເຂົ້ານ້ອຍໆ ນີ້ບໍ່? ນ້ອຍໆ ນີ້ແຫຼະ. ເອົາມາຫຍັງນ້ອຍແທ້ນີ້? ເອົາເມືອ ຊ່ຳຊິເອົາມາຊ່ຳນີ້ນະ ບໍ່ຕ້ອງເອົາມາ. ໄຫ້ບໍ່ແຮງເລີຍ ເວົ້າຫຍອກເດີພີ່ນ້ອງເດີ. ລາວວ່າມື້ໜ້າບໍ່ໄດ້ວ່າຊິເອົາມາເດ້ ລາວວ່າ. ແກງເຫັດປວກບໍ່ນະ? ຮ້າຍໄປຊະ ເວົ້າຫຍອກ ແຕ່ໃຫ້ນ້ອງນ້ອຍແລ່ນນຳລົດມື້ນັ້ນກະ FC ຫົວຈົນເຈັບເພາະ. ວາງແຜນກັນໄວ້ແລ້ວອະ. ບໍ່ໄດ້ເບິ່ງໃນຄລິບນະ. ເບິ່ງແດ່ແມ່ເນາະ. ບໍ່ໄດ້ຄລິບອ້າຍມື້ນັ້ນແຫຼະ ໃຫ້ເພິ່ນແລ່ນນຳກົ້ນຂີ່ລົດ ອັນສາຍເຮັດເດ້. ເພິ່ນເອງເນາະ ເປັນຄົນວາງແຜນກໍໄດ້. ຫື? ປາກໍໃຫ້ມັນບັ້ນບາຢູ່ເທິງ. ໂອ້ ບໍ່ໄດ້ຊີມຫຍັງເລີຍເດ້. ໄດ້ດອກ. ປ່ວຍແລ້ວມັນເບິດ. ນີ້ຈານຈີນນະ ໄດ້ແລ້ວນີ້ກະ ກິນຊ່ຳທີ່ເຮົາມີແລ້ວ ເຮັດໄດ້ຊະເນາະ. ບໍ່ມີເວີຍ. ແມ່ຖອດເກີບຂຶ້ນໄປນະ ຖອດເກີບນີ້. ໂອ້ຍ ລາວຢ້ານເຮືອນລາວເປື້ອນເນາະ. ໂອ້ຍ ຖອດເກີບຂຶ້ນເຮືອນແລ້ວເດ້ພີ່ນ້ອງ. ໂອ້ຍ ຕ່າງຈາກລູກໄດ໋. ລູກລາວຢຽບພາເພິ່ນຖ່າຍອີກ. ເຂົາຈະຢຽບເປັນຕຽງເລີຍເນາະ. ໂອ້ ຄັກໆໆ ແຕ່ມັນຈາງ ມັນຈັ່ງໃດກໍເຕີມເອົາເອງເດີເຮີ້ຍເດີ ນ້ຳບອກນ້ຳປາເດີ. ລືມຊື້ຂະໜໍ່ເວີຍ ບັດລືມກໍໄດ້. ເຈົ້າບໍ່ມີໄຂ່ແຮງຊິຈັ່ງວ່າກວ່ານີ້. ຕາມງົບໄປແລ້ວເຮີ້ຍເນາະ. ແມ່ນເຮັດໄດ້ ເຮັດຄົນລະຖ້ວຍ. ນີ້ຂຶ້ນແລ້ວນີ້ ພໍ່ຊ່າງນີ້ ນີ້ ເບິ່ງປົດອອກກ່ອນອູນີ້ ເບິ່ງ ເບິ່ງກ່ອນເດີ. ເວົ້າງ່າຍໆ ຖ້ວຍໃຜມັນ. ມາ ມານ້ອງ ມາ ລົງມາ ຕໍ່ອາຍຸ ບໍ່ຕ້ອງຫ້າມໄດ້. ເອີຍ ຄືວ່າຕັ້ງໄວ້ນະ ເພິ່ນຢາກຕັກກິນບໍ່? ນີ້ເຂົ້າກ້ອງ ຢູ່ມັນມັນສວຍ. ບໍ່ ໄດ້ແລ້ວ ເອົາໂລດຕອນກິນ ອ້າຍຊິຈົບແລ້ວ. ຊິໄດ້ໄວ້. ເອົ້າ ນີ້ 22 ນາທີແລ້ວນີ້ກະ ນີ້ແຫຼະ. ລວກນ້ອງນ້ອຍ ເຮົາເຊັດລວມມິດບໍ່ຫະ? ເອົາ ເຮົາປຸງລົງນົວແລ້ວກໍກິນນຳກັນໂລດນີ້ແຫຼະ. ແບບເຮົາເອົາຈານຮອງປາກເອົາຊື່ນະ. ເພິ່ນເວົ້າວ່າສະຫວັນມີຕາບໍ່? ບໍ່ ເປັນຈັ່ງໃດ? ແຊບຫຼາຍ. ເອົາ ແຊບຫຼາຍ ກໍໄຄກວ່າຕົ້ມຜັກຕິ້ວຢູ່ຕິ. ໂອ້ ກໍກິນຊຸດໜຶ່ງເລີຍ. ເອົາໃຫ້ຊ່າງຫຼວງແດ່ ນ້ຳຖ້ວຍ ໃຫ້ຊ່າງຫຼວງ. ສ່ຳນັ້ນແຫຼະ ມັນເບິດຖ້ວຍໜຶ່ງແຫຼະນ້ອຍ ຊ່າງຫຼວງ. ໄຄເຕີບພໍແລ້ວ. ເອົາແມ່ ເອົາແມ່ ຊ່າງ ເອົາແມ່ ປຸງເອົາເດີ ດຽວມັນບໍ່ ນີ້ກໍຫູນ້ຳປາກັບແປ້ງ ແປ້ງນົກ ແປ້ງນົວພຸ້ນ. ໃສ່ບໍ່ເຈົ້າ? ຜູ້ໃດເອົາແກງໜໍ່ໄມ້ມາບໍ່? ແກງເຫັດໃດ໋. ແກງເຫັດ. ເຫັດປວກໃດ໋. ນັ້ນບໍ່? ຄັກແລ້ວ. ບຸນຫຼາຍສາຍຍາວໄດ໋ນີ້ ນີ້ແຫຼະບຸນຮອດຍອດກ້ຽວ. ຢ້ານບຸນບໍ່ຮອດຍອດບໍ່ກ້ຽວ. ເອົ້າ ທາງນັ້ນກໍໃຊ້ພະຍາຕໍ່. ບຸນບໍ່ຮອດຍອດບໍ່ກ້ຽວ. ຕໍ່ເລີຍແມ່ ອັນນີ້ນະ. ດຽວລົມເວົ້າແຕ່ກັນ. ເອົາ. ນ້ຳປາສູດ. ເອົານັ້ນແຫຼະ ເດັດເອົາໄວ້ ເອົາມາຮອງອັນໝໍ້ໄດ້ ເຮັດຕັ້ງກາງສາມເລີຍ. ແມ່ນບໍ່? ເອົາຊອກໄວ້. ໂອ້ ຂ້ອຍນີ້ຄັກໄດ໋ ເພາະວ່າ ຖອດໃສ່ຖາດໄດ້ວ່າຄັກກວ່າໃສ່ໝໍ້ເຈົ້າເຮີ້ຍ. ມັນຄາຍໄດ້ ລ້າງແລ້ວກໍໃສ່ຖາດນະເຮີ້ຍ. ບໍ່ເຕັມດອກຂ້ອຍວ່າ. ແມ່ນວ່າຊຸມເຈົ້າຜູ້ເປັນຜູ້ຍິງກັນດອກເນາະ. ໂອ້ ຂ້ອຍຜູ້ເປັນຜູ້ຊາຍເດ້ ມັນລອຍບໍ່ໄດ້ເນາະ ບໍ່ທາງ ບໍ່ຍາກນີ້ເນາະ. ໃຊ່ຄືກັນ. ບໍ່. ຂ້ອຍບໍ່ໄດ້ກິນໄດ້ຂາໝໍ້ນະ. ເປັນໜິວແຮງຕິເອີຍ. ຕ້ອງຫຳ. ໂອ້. ປາແດກບໍ່? ໂອ້ຍ ເຫັນນຳບໍ່ຊະ. ໂອ້ຍ ທັງຕະຫຼາດກໍຢາກນະ. ນັ້ນນະ ດຽວເຂົ້າເລີຍ ໃນດອງເພິ່ນກໍຫົວຄັກຫົວແນ່. ບໍ່ຫົວ ເພິ່ນເຊື່ອຄົນງາມ ລາວໃຫ້ເພິ່ນວ່າລາວອັນນີ້ເນາະ ວ່າແມ່ໃຫ້ໄວ້ແມ່. ເປັນໄດ້ຄືປົດເກີບຂຶ້ນແມ່ຄືວ່າ. ອ້າວ ປົດແລ້ວແມ່ລືມ. ລືມ. ເງິນເປື້ອນບໍ່? ເອົ້າ ເງິນເປື້ອນຄືປົດ ຄືຂຶ້ນທີ່ ລືມບໍ່? ຄືເພິ່ນວ່າປົດເກີບຂຶ້ນລົດເດ້ເນາະ. ບັດລົງແຕ່ລົດຫາເກີບບໍ່ເຫັນ. ຫາເກີບບໍ່ເຫັນ. ບໍ່ແຮງອີກ. ໄປເຊໂນເລີຍ ຊິຂຶ້ນລົດມາ ເຫັນຫັ້ນນະ. ອອກລູກເບິດນະຫະ. ເອົາແມ່ໄປ ຕອນລູກແມ່ເສຍຄືກັນ. ບັດແລ້ວກໍ ຄັນມັນລົ້ນກໍບໍ່ໄດ້ຈັ່ງຖອກເອົາບັດອີກ ບັດຍາມເນາະ. ເຂົາເວົ້າໄດ້ບໍ່ສັ່ງ ເຮົາສົດນ້ຳມັນແລ້ວ ເຮັດງານນຳກັນ ໂຍບກໍຈັ່ງ ໝໍໜຶ່ງມາ ບ່ວງກັດດຽວ ກິນແລ້ວເໜັບໃສ່ ບໍ່ ແຫ້ໄວ້ ຮຽບຮ້ອຍຕິ. ຫົວຄົນກັນແລ້ວ. ເອົາ ພີ່ນ້ອງເອີຍ ຄລິບນີ້ກໍເວລານາທີຍາວພໍສົມຄວນລະ ກໍຊິໄດ້ຈົບຄລິບກ່ອນ ຄລິບກິນຖ້າເບິ່ງນຳຄລິບນ້ອງພັດໄຊເດີພີ່ນ້ອງເດີ. ຍາວແລ້ວພີ່ນ້ອງເອີຍ ຢ້ານ FC ເພິ່ນເມື່ອຍເບິ່ງໃຫ້. ມາ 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 ບັດນີ້ມາ. ເອົາ ກິນ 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 ໄປພີ່ນ້ອງເອີຍເນາະ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະພີ່ນ້ອງເນາະ. ນີ້ກະເງິນເຫຼືອຈາກຊື້ປີ້ງຈີນມາສູ່ນ້ອງນ້ອຍເພິ່ນກິນມື້ນັ້ນແຫຼະພີ່ນ້ອງເອີຍ. ຊື້ມາສູ່ເພິ່ນກິນມື້ນີ້ກໍໄດ້ເນາະ. ເອົາ ຂອບມຸກຂອບໃຈຫຼາຍໆເດີເອື້ອຍເດີເນາະ ຢູ່ດີມີແຮງ ພະຄຸນເຈົ້າຄຸ້ມຄອງເນາະ ໃຫ້ຄອບຄົວພົບເຈີແຕ່ສິ່ງດີໆເດີເອື້ອຍເດີເນາະ. ເອົາ ສະບາຍດີພີ່ນ້ອງ ບາຍບາຍ.